ທັກທາຍສະບາຍດີ ສະຫວັດດີສູ່ຄູ່ສູ່ຄົນ ສູ່ໝ່ອງສູ່ແຈ. ມື້ນີ້ຂ້າພະເຈົ້າຈະພາທຸກຄົນຖ່າຍວິວຕາມກາງບ້ານເນາະ ຖືວ່າ ຣີວິວໄປຕາມໝ່ອງນ້ອຍໆ ທຸກຄົນນະເນາະ. ຖືວ່າຊິໄປບ່ອນທີ່ຂ້າພະເຈົ້າບໍ່ທັນໄດ້ຖ່າຍ ແລະ ບໍ່ທັນໄດ້ໃຫ້ທຸກຄົນໄດ້ເຫັນເນາະ. ຖືວ່າຕາມຕະລຸ່ມຕະລາງເຂົາເຈົ້າເນາະ. ຖືວ່າຍາມເຊົ້ານີ້ກະ ກ່ອນໄປກະຊິໄປດອງພຸ້ນລະເນາະ ມື້ນີ້ຫະ. ຄືວ່າເນາະ ກ່ອນໄປຮອດດອງກະຫາຖ່າຍຕາມທາງຊະກ່ອນ. ເອົາ ແລ້ວກະພາທຸກຄົນຍ່າງໄປຕາມບ່ອນທີ່ຂ້າພະເຈົ້າຍ່າງໄປເລີຍເນາະ. ນີ້ນ້ຳບາດານເນາະ ເດັກນ້ອຍກະ ເຂົາເຈົ້າມາຫຼິ້ນກະຢູ່ນີ້ເນາະ. ນ້ຳ ບໍ່ແມ່ນນ້ຳບາດານ ນ້ຳປາດີໂດເນາະ ນ້ຳຂອງໂຄງການທຸກຄົນເລີຍ. ບັນຍາກາດພາຍໃນບ້ານກະຄືເວົ້າລະ ມີແຕ່ຕົ້ນໄມ້ ກະເໝືອນປ່າທຸກຄົນເລີຍ. ຊຸ່ມຊື່ນດີ. ບ້ານເຮືອນຊານບ້ານເຂົາເຈົ້າກະປະມານນີ້ທຸກຄົນເລີຍ. ຖືວ່າເປັນບ້ານບູຮານແດ່ເນາະ ແຕ່ເຂົາເຈົ້າຍັງໃຊ້ສັງກະສີຢູ່ເນາະ. ບ້ານເຮືອນເຂົາເຈົ້າກະເປັນແບບນີ້ລະ ປະມານນີ້ທຸກຄົນເອີຍ. ແຕ່ງຽບເນາະ ເຂົາເຈົ້າໄປງານດອງພຸ້ນທຸກຄົນເນາະ ໃນສົງເສົານີ້ເນາະ. ແຕ່ບ້ານນີ້ຍັງມີເປັນບ້ານໂບຮານຢູ່ເນາະ ຍັງເປັນບ້ານໂບຮານ ເປັນບ້ານໃຊ້ແປ້ນມຸງເນາະ ແຕ່ວ່າເຂົາເຈົ້າຍັງໃຊ້ດັ້ງເດີມຢູ່. ເຂົາເຈົ້າລ້ຽງນົກເຂົາ ມື້ຕອນກະນີ້ຮ້ອງກຸກກູກູຢູ່ເນາະ ອັນນີ້ມັນຄືບໍ່ຮ້ອງເນາະ. ສຽງນົກເຂົາຂັນຕຸກຕູຕຸກຕູທຸກຄົນເລີຍ ເປັນຕາອອນຊອນທຸກຄົນເນາະ. ບ້ານນີ້ກະເຂົາເຈົ້າກໍຍັງໃຊ້ແບບວ່າພື້ນບ້ານຢູ່ເນາະ ແບບເຂົາເຈົ້າຍັງໃຊ້ແປ້ນເນາະ ແປ້ນມຸງ ຍັງເປັນດັ້ງເດີມຢູ່ທຸກຄົນເດີ. ເສົາກໍຄືວ່າທຸກຄົນເນາະ ເປັນເສົາສີ່ຫຼ່ຽມຄືເກົ່າເນາະ ເປັນເສົາໄມ້ເນາະ ເສົາໄມ້ແດງທຸກຄົນເດີ. ຖືວ່າຕັ້ງແຕ່ກີ້ແຕ່ເກົ່າລະ ຄັນໄດ້ເສົາໄມ້ແດງ ມຸງແປ້ນໄມ້ແດງ ໂອ້ ຖືວ່າຫຼູຫຼາທຸກຄົນເດີ ຖືວ່າລວຍທີ່ສຸດລະເນາະ. ຕັ້ງແຕ່ລຸ້ນຄ່າວໆ ພໍ່ແມ່ຫຼັງໆ ເພິ່ນວ່າງ່າຍຊະ ຊ່ວງນີ້ລະເຂົາເຈົ້າສ່ວນຫຼາຍລະເຂົາເຈົ້າຢາກໃຊ້ໄປແບບດິນກະເບື້ອງບໍ່ເນາະ ຊີແພັກບໍ່ ສັງກະສີບໍ່ເນາະ ເຂົາເຈົ້າເນາະ. ຖືວ່າກໍຍັງຫຼາຍບ້ານຢູ່ທຸກຄົນເດີ ຍັງສີ່ຫ້າຫຼັງຄາເນາະ ເປັນບ່ອນມຸງແປ້ນກັນເນາະ ເປັນບ້ານມຸງແປ້ນກັນເນາະ. ຫາທົນທານດີທຸກຄົນ ເຢັນເນາະ ຍາມແບບວ່າຍາມຮ້ອນອົບເອົ້ານີ້ກະເຢັນດີທຸກຄົນເດີ. ຖືວ່າບ່ອນຂ້ອຍມານີ້ກະຖືວ່າລຶກລັບຂະໜາດເນາະ ຖືວ່າບາງຄັ້ງຂ້ອຍຍັງບໍ່ທັນໄດ້ເຂົ້າມາຖ່າຍເນາະ ຢູ່ທາງໃນບ້ານ ຖືວ່າບ້ານນີ້ຄືວ່າເລາະໄປຕາມສາຍຫ້ວຍສາຍຮອງເນາະ ສາຍຫ້ວຍວ່າງ່າຍ ສາຍຫ້ວຍສະໝຸດເນາະ ຖືວ່າບ້ານນີ້ ແຕ່ວ່າບ້ານນັ້ນຍັງມີອີກເປັນບ້ານໜຶ່ງເນາະ ເປັນບ້ານສອງຟາກ ສອງຟາກຫ້ວຍເພິ່ນວ່າເນາະ ສອງຟາກຝັ່ງວ່າງ່າຍຊະ. ນີ້ຄືສາຍຫ້ວຍທຸກຄົນເລີຍເນາະ ສາຍຫ້ວຍເນາະ ແຕ່ຟາກນັ້ນກະມີບ້ານອີກທຸກຄົນເລີຍ. ກົກເດີນີ້ຖືວ່າຢູ່ໃນກາງບ້ານເດີທຸກຄົນເດີເນາະ ຖືວ່າກົກເດີຕັ້ງແຕ່ຂ້ອຍຍັງນ້ອຍໆເນາະ ແຕ່ກ່ອນເຂົາເຈົ້າມີຂົວຢູ່ນີ້ເນາະ ຂົວຢູ່ໝ່ອງນີ້ລະເນາະ ຕອນຂ້ອຍຍັງເປັນໜຸ່ມເນາະ ອາຍຸ 14 15 ກະມານັ່ງຊົມວິວຕາມຂົວນີ້ເນາະ ແຕ່ວ່າຊ່ວງນີ້ກະເຂົາເຈົ້າໄປເຮັດທີ່ໃໝ່ແລ້ວເນາະ. ເຂົາເຈົ້າໃຊ້ເປັນໄມ້ແບບນີ້ເນາະ ອັນເຂົາເຈົ້າໃຊ້ດັງໄຟເນາະ ເຂົາເຈົ້າບໍ່ໄດ້ໃຊ້ແບບເຕົາແກັສເນາະທຸກຄົນເນາະ ໃຊ້ແບບວ່າວິຖີພື້ນບ້ານວ່າງ່າຍຊະເນາະ ຖືວ່າໃຊ້ແບບດັ້ງເດີມຄືຂ້າພະເຈົ້າເວົ້າຫັ້ນລະ. ນີ້ຄືເສົາເຮືອນທຸກຄົນເນາະ ເສົາເຮືອນ ຖືວ່າເສົາເປັນເສົາໄມ້ແດງ ຫຼື ໄມ້ແຄນເນາະ ເພາະວ່າແລ້ວມັນເກົ່າແລ້ວທຸກຄົນເອີຍ ມັນກະກາຍເປັນພື້ນແລ້ວເນາະ ມັນໄດ້ອາຍຸຫຼາຍປີລະ ອາຍຸລະດັບ 40-50 ປີແລ້ວເນາະ ມັນກະບໍ່ນັ້ນເນາະ ມັນກະຄືເວົ້າລະ ມັນກະເດາະ ມັນກະເປື່ອຍທຸກຄົນເອີຍ ໄມ້ກະເນາະ ມັນກະເບິດອາຍຸຂອງມັນເນາະ. ອັນນີ້ຖືວ່າເປັນບ້ານອີກ ບ້ານອັນດຽວກັນນະ ວ່າງ່າຍຊະ ແຕ່ວ່າມີຫ້ວຍຄັນເນາະ. ບ້ານນີ້ກະມີຕົ້ນໄມ້ຄືເກົ່າທຸກຄົນເລີຍ ມີຕົ້ນໄມ້ຄືເກົ່າເນາະ. ເຂົາເຈົ້າບໍ່ໄດ້ບັກໄດ້ຖາງມັນເນາະ ປະໃຫ້ຄວາມຊື້ນຫັ້ນດີ ວ່າງ່າຍຊະເນາະ. ຖືວ່າມີຕົ້ນໝາກໂມງເນາະ ຕົ້ນກົກຂະໝາເນາະ ມັນເປັນມາທຸກຄົນເນາະ. ອັນນີ້ຄືສາຍຫ້ວຍທຸກຄົນເລີຍ ສາຍຫ້ວຍສະໝຸດ. ແຕ່ກ່ອນມີສ້າງຢູ່ນີ້ເນາະ ມີສ້າງແບບວ່າສ້າງອັນເຂົາເຈົ້າຕັກກິນແບບທຳມະຊາດນັ້ນເນາະ. ຂ້ອຍກະເຄີຍມາເປັນທ່ານ້ຳທຸກຄົນ ອັນນີ້ເດີ ເປັນທ່ານ້ຳອາບ. ຂ້ອຍກະເຄີຍໄດ້ມາອາບວ່າງ່າຍຊະຢູ່ນີ້ເນາະ. ແຕ່ຫ້ວຍແຕ່ກ່ອນກະເລິກເດີທຸກຄົນເດີ ເລິກກວ່ານີ້ເນາະ. ແຕ່ນີ້ມັນກະຄືວ່າລະ ຂະຫຍະຫຼາຍທຸກຄົນ ວ່າງ່າຍຊະ. ກະມັນຫຼາຍຄົນແລ້ວ ມັນເວົ້າດຽວບໍ່ໄດ້ເນາະ ກະຢ່າມັນເນາະ. ແຕ່ວ່າຊ່ວງໄລຍະດູຝົນລະ ມັນກະສະອາດແດ່ໄປໜ້ອຍໜຶ່ງທຸກຄົນເລີຍເນາະ. ພະນີ້ເນາະ ຄວາມພະນີ້ແຫຼະ ຈຶ່ງໄດ້ເປັນບ້ານ ຈຶ່ງໄດ້ເຫັນວ່າສອງບ້ານທຸກຄົນເນາະ ບ້ານເດຕິດເປັນສອງບ້ານເນາະ. ສະພານນີ້ນະທຸກຄົນເອີຍ. ເອົາ ແລ້ວກະຊິພາທຸກຄົນໄປຫຼິ້ນດອງເນາະ. ເນາະ ອັນນີ້ກະໃກ້ຈະຮອດງານດອງ ກະກ່ອນອື່ນກະແວ່ຮ້ານສາກ່ອນເນາະ ແວ່ຮ້ານກິນກາເຟກັນຫຍັງກະເນາະ ກິນກາເຟຮອງທ້ອງສາກ່ອນທຸກຄົນເດີ. ກະບໍ່ກິນກາເຟມັນກະບໍ່ແລ້ວເນາະ ເຄີຍກິນແລ້ວທຸກຄົນເດີ ບໍ່ໄດ້ຕິດແຕ່ວ່າກິນຕະຫຼອດ ກິນເປັນປະຈຳ. ຢູ່ນີ້ລ່າມເພິ່ນກຳລັງຢາຍພາຍສະແຂນເນາະ ເພາະວ່າເກມຊິຜູກແຂນທຸກຄົນເນາະ. ເອົາ ແລ້ວກະພາທຸກຄົນຂຶ້ນຜູກແຂນ ຜູກຂໍ້ຕໍ່ແຂນໃນເທິງພຸ້ນເນາະ. ບາງເທື່ອກະຂ້າພະເຈົ້າອາດຈະປິດສຽງເນາະ ຢ້ານຕິດລິຂະສິດຂອງເຂົາເຈົ້າເນາະ ຂໍໂທດຂໍອະໄພເດີເນາະ. ນີ້ຫຼານເພິ່ນກໍໄປສະແກນເນາະ. ບໍ່ ຍັງບໍ່ໄດ້ກິນມື້ນີ້. ຫຼານມັນໃຈດີທຸກຄົນເນາະ. ຫຼານມັນກໍນັກຮ້ອງນະເພິ່ນວ່ານະ. ອ່ະເນາະ ຂຶ້ນຜູກຄໍຕໍ່ແຂນກັນທຸກຄົນເລີຍບາດນີ້. ນີ້ເຂົາເຈົ້າກຳລັງຫຼັ່ງໄຫຼຂຶ້ນມາຜູກຄໍຕໍ່ແຂນເນາະ ຖືວ່າໂຄສົກກຳລັງປະກາດເນາະທຸກຄົນເນາະ. ອັນນັ້ນຖືວ່າຄົນຂ້າງຫຼັງເນາະ ກຳລັງຊຸມແຊວເນາະ. ຖືວ່າມ່ວນເນາະ ງານນີ້ວ່າງ່າຍຊະ. ບາງຄົນກໍຊິເກມເມົາເນາະ ເຢັນແດ່ເນາະທຸກຄົນເນາະ. ຄືນນີ້ມີການຄົມງານ ແຕ່ຂ້າພະເຈົ້າບໍ່ໄດ້ມາເນາະຄືນນີ້ເນາະ ເພາະວ່າມັນຕິດຂັດຫຼາຍງານເນາະ ກໍເລີຍບໍ່ໄດ້ມາເນາະ. ໄຄແຕ່ວ່ານັ້ນເນາະ ແບບວ່າເຮືອນກະເຂົາເຈົ້າກໍມີສອງປ່ອງເນາະ ທາງເຂົ້າເນາະ ຄັນທາງເຂົ້າເປັນທາງເສັ້ນດຽວລະແອອັດຄົນເນາະ ຖືວ່າຫຼາຍເນາະທຸກຄົນເນາະ. ດີໃຈ ບໍ່ໜ້າຊິຈັນ. ເຮີ້ຍ ບໍ່ດີໃຈເທດຄູເສນ. ໂອ້ຍ ຢ່າເວົ້າ. ເອົາ ແລ້ວກໍພາທຸກຄົນເຂົ້າໄປຜູກແຂນກ່ອນເນາະ. ນີ້ຄືເຈົ້າບ່າວກັບເຈົ້າສາວເນາະ. ເຂົາເຈົ້າກຳລັງຜູກຄໍຕໍ່ແຂນທຸກຄົນເນາະ ຖືວ່າມີງານດອງງານຫຍັງ ມີສຳຄັນກັບງານດອງເນາະ ຜູກແຂນເຈົ້າບ່າວເຈົ້າສາວທຸກຄົນເນາະ. ແລ້ວກໍຊິເຂົ້າໄປຖ່າຍຈຳກັບເຂົາເຈົ້າເນາະ. ຖືວ່າກຳລັງຄຶກຄື້ນເນາະ ຄົນກຳລັງຫຼັ່ງໄຫຼເຂົ້າມານະທຸກຄົນເນາະ. ຫຼັງຈາກຜູກຄໍຕໍ່ແຂນແລ້ວກະມາຮອດເຮືອນແລ້ວທຸກຄົນເດີ. ພໍດີໄປແຕ່ເຊົ້າຄ່ຳພໍດີເນາະ ເມົາໜ້ອຍໜຶ່ງທຸກຄົນເອີຍ ເລີຍໄປຖ່າຍຄລິບເນາະ ຫຼືວ່າຢ້ານມັນເວົ້າທີ່ສິ່ງບໍ່ງາມນະທຸກຄົນເນາະ. ເອົາ ຂໍຝາກກົດໄລກົດແຊທຸກຄົນເດີ ກົດຕິດຕາມໃຫ້ເປັນກຳລັງໃຈເດີເນາະ. ຂໍຂອບໃຈ.